ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ກໍຄືຕື່ນມາທີ່ຈັງຫວັດນ່ານ ບອກເລີຍວ່າອາກາດເລີ່ມຊິໜາວກັນແລ້ວ. ມື້ນີ້ເຮົາກໍຕື່ນຕັ້ງແຕ່ຕີ 5 ເລີຍ ເພາະວ່າລຸກມາແຕ່ງໜ້າທາແປ້ງຫັ້ນນາ ບໍ່ໄດ້ອາບນ້ຳດອກ ເພາະວ່າມັນໜາວໂພດ ເພາະວ່າມື້ນີ້ເຮົາຈະໄປຖະໜົນໝາຍເລກ 3 ນັ້ນເອງ. ມື້ຄືນນີ້ເຮົາກໍຂຶ້ນມານອນຢູ່ທີ່ດອຍເນາະ ຢູ່ບ່ອນນີ້ກໍຄືຊິມີຕະຫຼາດ ເປັນໝູ່ບ້ານຂອງເພິ່ນ ຂາຍເສື້ອຜ້າ ຂາຍກັບເຂົ້າ ຊຶ່ງເປັນຕະຫຼາດຕອນເຊົ້າເດີ. ຕອນນີ້ເຮົາກໍຄືອອກເດີນທາງກັນແລ້ວ ມັນໜາວໃດ໋ ແຕ່ວ່າເຮົາກໍຢາກເຫັນວິວຍາມເຊົ້າຫັ້ນນະ ກໍເລີຍໃສ່ເສື້ອກັນໜາວ ແລ້ວກໍຂໍໄປນັ່ງທາງຫຼັງກະບະກໍແລ້ວກັນເນາະ. ນີ້ ຕອນນີ້ກໍຄືມາຮອດຈຸດທີ່ເນີນ 30 ແລ້ວເນາະ ກໍຄືຈະຈອດຖ່າຍຮູບຢູ່ໝ່ອງນີ້ ຖ່າຍດົນເຕີບແຫຼະຊຸມເຈົ້າ ຊຶ່ງກໍຄືຈະຖ່າຍວິວມາໃຫ້ເບິ່ງໃຫ້ອີ່ຫຍັງນຳ ເພາະວ່າເຮົາໄດ້ຮູບຫຼາຍແຮງມື້ນີ້ນະ. ພໍຖ່າຍແລ້ວກໍຊິອອກເດີນທາງກັນຕໍ່ເດີ. ບອກເລີຍວ່າທ້າຍກະບະຂອງເກົ່າທີ່ເຮົາມັກຫັ້ນລະ ທາງກໍຄືບອກເລີຍວ່າເລື່ອງຄົດເລື່ອງໂງ່ນີ້ຍົກໃຫ້ນ່ານເລີຍ ເພາະວ່າແທບຈະເມົາລົດນະ. ຂະໜາດໄປເປັນຄົນທີ່ແບບບໍ່ໄດ້ເມົາລົດອີ່ຫຍັງເລີຍ ແຕ່ພໍໄປນັ່ງລົດກໍຄືເມົາເລີຍແຫຼະ. ແຕ່ວ່າເຫັນວິວບັນຍາກາດມັນແບບງາມ ກໍເລີຍບໍ່ເປັນຫຍັງ ຊັ້ນສູ້ໄດ້ຄ່ະ ກໍເລີຍນັ່ງທ້າຍກະບະຕໍ່ໄປເນາະ. ນີ້ນະທຸກຄົນ ພໍຮອດຈຸດນີ້ກໍຄືຈອດຖ່າຍຮູບອີກຂອງເກົ່າ ເພາະວ່າເປັນຈຸດທີ່ຕ້ອງຈອດຫັ້ນນະ ໃຜມາກໍຕ້ອງຖ່າຍ ແລ້ວບອກຜູ້ທີ່ລາວພາມາກໍເລີຍຈອດໃຫ້ຖ່າຍຮູບບ່ອນນີ້. ທຸກຄົນ ຂ້ອຍກໍຄືບອກເລີຍວ່າມັກບັນຍາກາດຢູ່ນີ້ແຮງ ເພາະວ່າອາກາດແບບບໍລິສຸດ ຫາຍໃຈແບບປອດໂປ່ງ ກໍຄືມັນບໍ່ຄືກຸງເທບຫັ້ນນະ ແບບຄືຢູ່ບ້ານເຮົາຈັ່ງຊີ້ນະ. ໄປ ພໍຖ່າຍຮູບແລ້ວກໍຄືຈະເດີນທາງກັນຕໍ່ອີກຂອງເກົ່າ ໄປທີ່ກັນຈຸດເທົ່າໃດວະ ຈຸດທີ 3 ນີ້ນະເນາະ ກໍຄືຖ່າຍຮູບຢູ່ບ່ອນນີ້ນະ. ບອກເລີຍວ່າວິວນະງາມອີ່ຫຼີເນາະ ແລະນີ້ກໍຄືເອື້ອຍທີ່ລາວຖ່າຍຮູບໃຫ້ເຮົາເນາະ. ບອກເລີຍວ່າຖ່າຍອອກມານັ້ນງາມທຸກຮູບ ບໍ່ວ່າຈະເອົາເປັນຮູບ ຫຼືວ່າວິດີໂອ ລາວກໍຄືຖ່າຍໃຫ້ໝົດເລີຍ. ບອກເລີຍວ່າສອນເຮົາເອັກທ່າແບບສຸດໆ ເຮົາກໍຄືເຮັດທ່າບໍ່ເປັນອີກ ແຕ່ວ່າລາວຖ່າຍຮູບອອກມາກໍຄືງາມທຸກຮູບເລີຍ. ພໍຖ່າຍແລ້ວກໍອອກເດີນທາງກັນຕໍ່ອີກຂອງເກົ່າ ແລະແລ້ວກໍຮອດແລ້ວ ຈຸດໝາຍປາຍທາງຂອງເຮົານັ້ນກໍຄືຖະໜົນເລກ 3 ນັ້ນເອງ. ແຕ່ວ່າຕອນທີ່ມານີ້ກໍຄືໝອກແບບຫຼາຍແຮງ ຈົນຫຼຽວບໍ່ເຫັນຖະໜົນໝາຍເລກ 3 ເລີຍເນາະ ກໍເລີຍຖ້າໃຫ້ໝອກມັນຈາງກ່ອນ ແລ້ວເຮົາກໍຈັ່ງຄ່ອຍຖ່າຍຮູບ. ກໍບໍ່ແປກເລີຍທີ່ວ່າໝອກຫຼາຍ ເພາະວ່າເຮົາມາຮອດນີ້ກໍຄືເປັນເວລາ 7 ໂມງກວ່າເອງເນາະ ຊຶ່ງກໍຄືຖ້າດົນເຕີບຈົນໄດ້ຖ່າຍຮູບເລີຍ. ຕອນນີ້ກໍຄືໄດ້ຖ່າຍແລ້ວ ເພາະວ່າມັນແບບແສງງາມອີ່ຫຼີແຫຼະຊຸມເຈົ້າ. ເຮົາມາເຊົ້າເນາະ ຄົນກໍເລີຍບໍ່ຄ່ອຍຫຼາຍເທົ່າໃດ ແຕ່ວ່າຕອນນີ້ຄົນກໍຄືເລີ່ມຊິມາກັນແລ້ວຊຸມເຈົ້າ. ເຂົາບອກວ່າຊ່ວງເວລາປະມານ 9 ໂມງ 10 ໂມງນະ ບອກເລີຍວ່າຄົນຫຼາຍອີ່ຫຼີ ແທບຈະບໍ່ມີບ່ອນຈອດລົດເລີຍ. ແຕ່ວ່າຕອນນີ້ຫາແຕ່ 8 ໂມງໜຶ່ງ ກໍຄືລົດຈອດບັກຫຼາຍແຫຼະ. ພໍໄດ້ຮູບແລ້ວ ພວກເຮົາກໍຄືຈະເດີນທາງກັບກັນເລີຍ ແຕ່ວ່າແວະຖ່າຍຮູບອີກບ່ອນໜຶ່ງ ຊຶ່ງກໍຄືເປັນບ່ອນທີ 5 ຫຼືວ່າທີ 6 ເນາະຊຸມເຈົ້າ. ຊຶ່ງກໍຄືບ່ອນນີ້ນະ ງາມອີ່ຫຼີ ເພາະວ່າມັນຈະເຫັນພູຜາຂ້າງລຸ່ມຫັ້ນນະ ແບບວ່າຈະເປັນໄຮ່ບໍ່ ຫຼືເປັນໄຮ່ນາຕາກາ ຊຶ່ງກໍຄືຫຼຽວເຫັນໝົດເລີຍ. ບອກເລີຍວ່າງາມອີ່ຫຼີບ່ອນນີ້ນະ. ວິດີໂອນີ້ມັນຍາວໂພດເນາະຊຸມເຈົ້າ ເຮົາກໍຄືຈະຂໍຕັດຈົບໄປພຽງສ່ຳນີ້ເດີ.